ເຮືອນຍາຍວິໄລກໍ ໂອ້ຍ ກໍຊິເປັນພໍປະມານນີ້ແຫຼະ ຄັນວ່າເວົ້າໄປຫຼາຍກໍໜ້າອາຍເພິ່ນເນາະ. ເຈົ້າຂອງມີສ່ຳໃດກໍມີສ່ຳນັ້ນ ມີສ່ຳໃດກໍໂຊສ່ຳນັ້ນ ເວົ້າໄປສ່ຳນັ້ນເນາະ. ຄັນຜູ້ອື່ນຊິມາເວົ້າໃຫ້ຍາຍວິໄລວ່າ ໂອ້ຍ ເຮັດເຮືອນຮ້າງໆຈັ່ງຊັ້ນ ກໍຊິເອົາມາອວດມາໂຊໝູ່ ກໍບໍ່ແມ່ນດອກພີ່ນ້ອງ. ກໍເພື່ອວ່າຢາກໃຫ້ໝູ່ໃຫ້ເພື່ອນນັ້ນໄດ້ຮູ້ໄດ້ເຫັນວ່າ ສະພາບການເປັນຢູ່ ຊີວິດການເປັນຢູ່ຂອງຂ້ອຍມັນເປັນແນວໃດ ມັນທຸກ ມັນຍາກ ມັນຂາດ ມັນເຂີນສ່ຳໃດ ມັນດີ ມັນບໍ່ດີສ່ຳໃດ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມ່ວນໆ ຊິພາເພື່ອນໆ ພາພໍ່ແມ່ພີ່ນ້ອງມາເບິ່ງວິທີເຮັດເຮືອນບໍ່ທັນແລ້ວຂອງຍາຍວິໄລມ່ວນໆ. ແລ້ວບໍ່ແລ້ວກໍຢູ່ໄດ້ຫຼາຍປີແລ້ວ ຢູ່ໄດ້ 7 8 9 10 ປີແລ້ວແຫຼະ. ຊິເປັນແນວໃດນັ້ນ ຕິດຕາມໄປເບິ່ງໄປຊົມນຳຍາຍວິໄລມ່ວນໆໄດ້ເລີຍ. ເຮັດສ່ຳເຮົາມີ ມີສ່ຳເຮົາເຮັດນີ້ແຫຼະພີ່ນ້ອງ. ອັນນີ້ກໍຊ່າງເພິ່ນກຳລັງຊວນແຮ່ ຊວນຊາຍ ຊວນປູນ ມາປະສົມປູນ. ຊ່າງກໍບໍ່ແມ່ນຊ່າງອື່ນຊ່າງໄກ ຄົນບ້ານໜຶ່ງສອງດຽວກັນນີ້ແຫຼະ. ນ້ອງເຂີຍເບາະ ນ້ອງຊາຍເບາະ ຈັ່ງຊີ້ນະ. ງານເທປູນນີ້ເພິ່ນກໍວ່າ ໂອ້ຍ ຝົນກໍຕົກກະລິນວ່າຊັ້ນ ກໍບໍ່ຍາກບໍ່ຊາປານໃດເດ້ ຍາຍວິໄລເອີຍ ວ່າຊັ້ນ. ປະສົມປູນນີ້ກໍຊິປະສົມຢູ່ມຸກໜ້າເຮືອນທາງໜ້າຂອງຂ້ອຍນີ້ແຫຼະພີ່ນ້ອງ. ເພາະວ່າມັນຢູ່ມາໄດ້ຫຼາຍຟ້າຫຼາຍປີແລ້ວເດ ກໍຊິປະມານ 8 ປີ 9 ປີ 10 ປີນີ້ລະບໍ ແຕ່ວ່າບໍ່ທັນແລ້ວ ບໍ່ທັນແລ້ວກັນ ຢູ່ໄປສ່ຳແຫຼະ ຢູ່ສ່ຳຊາວານ ທົນແດດທົນຝົນ ຊົນແດດຊົນຝົນ ພໍແຕ່ບໍ່ປຽກບໍ່ຫົວບໍ່ຮ້ອນ ຊະນີ້ກໍເອົານະພີ່ນ້ອງ. ແລ້ວຊ່າງເພິ່ນຫັ້ນ ເພິ່ນກໍວ່າບໍ່ເອົາຫຼາຍຄົນດອກ ມີແຕ່ສອງຄົນນີ້ແຫຼະວ່າຊັ້ນ. ຄັນວ່າຫຼາຍຄົນກໍຄືວ່າຫັ້ນແຫຼະວ່າຊັ້ນ. ມັນການຍາຍວິໄລກໍ ໂອ້ຍ ບໍ່ມີອັນຢູ່ອັນກິນເນາະ. ຄັນວ່າເວົ້າເລື່ອງເງິນທອງຂອງໃຊ້ ເຂົ້າຂອງເງິນທອງ ມັນກະ ຊ່ວງນີ້ມັນກະເຂົ້າຍາກໝາກແພງເດ້ພີ່ນ້ອງ. ກະເຮັດສ່ຳເຮົາມີ ມີສ່ຳເຮົາເຮັດ ກິນສ່ຳໃດກໍກິນໄປພີ່ນ້ອງ. ແຕ່ວ່າກິນເກີນຖານະເຮົາກໍກິນບໍ່ໄດ້ແຫຼະ ເພາະວ່າເຮົາກໍຄົນທຸກຄົນຈົນເດ້ ກະຈົນກໍບໍ່ຈົນແທ້ຈົນວ່າດອກ ກໍພໍແຕ່ມີຢູ່ມີກິນ ມີໄຮ່ມີນາ ມີຮົ້ວມີສວນ ມີອັນເຮັດອັນສ້າງເຮັດໄປ ພໍແຕ່ແລ້ວມື້ແລ້ວເວັນ. ຄົນເຮົາກໍແນວນີ້ແຫຼະເນາະ ກໍບໍ່ຄິດຫາຫຍັງຫຼາຍດອກ ມີເຮັດກໍເຮັດ ມີກິນກໍກິນ ຈັ່ງຊີ້ນະ. ຄັນວ່າເຮັດເຮືອນເທາະວ່າຊັ້ນ ກໍງົບກໍງົບໜ້ອຍເນາະ ຕົ້ນທຶນຕ່ຳ ຕົ້ນທຶນເຮົາບໍ່ສູງ ກໍເຮັດໄປສ່ຳນີ້ແຫຼະ. ງານປູນການຜູ້ຊາຍເພິ່ນກໍເຮັດໄປໄດ້ເນາະ ແຕ່ວ່າຍາຍວິໄລກໍເປັນຜູ້ຍິງເດ້ ເຮັດບໍ່ໄດ້ ກໍຈ້າງເພິ່ນ ວານເພິ່ນ ຫາເພິ່ນ. ຊ່າງນີ້ເພິ່ນກໍວ່າ ຊ່າງນີ້ກໍບໍ່ແມ່ນຊ່າງແທ້ເດ້ ຊັ້ນ ຊ່າງຈຳເປັນ. ຄັນວ່າຈຳເປັນກໍບໍ່ແມ່ນຊ່າງຈຳເປັນ ຊັ້ນກໍມັນຊ່າງແທ້ ບໍ່ແມ່ນຊ່າງມືອາຊີບ ຈັ່ງຊີ້ນະເນາະ. ກໍຊຳນານຢູ່ ແຕ່ວ່າບໍ່ແມ່ນມືອາຊີບວ່າຊັ້ນ ເພິ່ນວ່າ. ຄັນວ່າມືອາຊີບກໍຕ້ອງວ່າເອົາອາຊີບນີ້ເປັນຫຼັກ ເຮັດກໍ່ສ້າງ ສ້າງຫໍ ສ້າງເຮືອນ ສ້າງຫຍັງຫຍັງ ກໍເອີ້ນວ່າມືອາຊີບ ກໍເອີ້ນວ່ານາຍຊ່າງແທ້ໆເນາະ. ອັນນີ້ເພິ່ນກໍວ່າຊ່າງຈຳເປັນ ຫຼືວ່າຊ່າງເຮັດເປັນຊະເນາະ ເຮັດເປັນວ່າເວລາວ່າງແລ້ວເພິ່ນກໍເຮັດຈັ່ງຊີ້ນະ. ແຕ່ວ່າເພິ່ນກໍຊ່າງຢູ່ດອກ ກໍບໍ່ແມ່ນຈຳເປັນປານນັ້ນດອກພີ່ນ້ອງ ກໍບໍ່ແມ່ນເວົ້າບາບເພິ່ນດອກ. ເພິ່ນກໍວ່າ ໂອ້ຍ ຊ່າງນີ້ກໍເຄີຍເຮັດຢູ່ ຊັ້ນ ເຄີຍເຮັດ ແຕ່ກໍບໍ່ແມ່ນຊ່າງມືອາຊີບຈັ່ງຊີ້ນະ. ຄັນມືອາຊີບເພິ່ນກໍຊິວ່າເຮັດໄປຕະຫຼອດເນາະ ກໍເອົາອັນອາຊີບກໍ່ສ້າງມັນເປັນຫຼັກຈັ່ງຊີ້ນະເນາະ. ໜ້າບ້ານຍາຍວິໄລມັກມ່ວນກໍຊິເປັນພໍປະມານນີ້ແຫຼະພີ່ນ້ອງເອີຍ. ກໍຍາມຝົນກໍເປັນອາເຈະອາຈະເດ້ ເຮືອນກໍນ້ອຍບໍ່ໃຫຍ່ກໍສ່ຳນີ້ ພໍຫຼົບແດດຫຼົບຝົນໄດ້ ຕະລະອູຕະລະເອາະ ຊະນີ້ກໍຊ່າງມັນເນາະພີ່ນ້ອງ. ຄັນວ່າຜູ້ເພິ່ນມີເງິນມີຄຳ ເພິ່ນກໍເຮັດເຮືອນຫຼູຫຼາ ເພິ່ນມີເງິນມີທອງເນາະ. ຜູ້ມີເງິນຄຳກຳແກ້ວຫຼາຍ ເພິ່ນກໍ ໂອ້ຍ ເພິ່ນບໍ່ເຮັດຄືເຮົານີ້ແລ້ວພີ່ນ້ອງ ບໍ່ເຮັດຄືຍາຍວິໄລນີ້ດອກ. ເພິ່ນກໍລຶບພຶບພັບ ເຮັດບໍ່ທັນຮອດ 4-5 ເດືອນ ເພິ່ນກໍແລ້ວອຶງຕຶງ ເຮືອນຫຼູເຮືອນຫຼາ ເຮືອນຈົບເຮືອນງາມ. ຄົນເຮົາມັນກໍເລືອກເກີດບໍ່ໄດ້ເນາະ ແລ້ວກໍເລືອກທີ່ຈະເຮັດຄວາມດີໄດ້ ຄືເພິ່ນວ່າແຫຼະ. ຄັນມີກິນສ່ຳໃດກໍກິນສ່ຳນັ້ນ ຄັນວ່າເຮົາມີໜ້ອຍຊິກິນຫຼາຍ ມັນກໍເປັນໄປບໍ່ໄດ້ເດ້ເນາະພີ່ນ້ອງ. ນາຍຊ່າງທັງສອງເພິ່ນກໍຊວນປູນປະສົມປູນແລ້ວ ເພິ່ນກໍຊວນສັກຄຸຕັກສັກຄຸ ແລ້ວກໍພາກັນຫິ້ວໄປຈັ່ງຊີ້ແຫຼະພີ່ນ້ອງເອີຍ. ຫິ້ວໄປເຂົ້າໄປໃນ ທາງໃນກໍຈະເປັນຫຼັງທີສອງເນາະ. ເຮືອນຍາຍວິໄລມັກມ່ວນກໍຢູ່ມາໄດ້ຫຼາຍປີ ແຕ່ວ່າທາງຫຼັງທີ່ມັນບໍ່ແລ້ວ ເພາະວ່າທາງຫຼັງທີ່ມັນເປັນແປ້ນເນາະ ແປ້ນກໍ ຍາຍວິໄລກໍຈະໃຫ້ຊ່າງຫັ້ນຮື້ແປ້ນອອກ ເອົາແປ້ນໃໝ່ມາໃສ່ ເອົາອັນໄມ້ຂ້າງໄມ້ຫຍັງໄມ້ມາໃສ່ຊີ້ນະ. ພາະວ່າໂຕເກົ່າມັນຜົວະມັນພັງແລ້ວຊີ້ເນາະພີ່ນ້ອງ. ເອົາໄມ້ເນື້ອອ່ອນຊະແດ່ ມັນຜົວະມັນພັງ ກໍເລີຍວ່າ ໂອ້ຍ ບໍ່ໝັ້ນໃຈຢູ່ ຫຼາຍຄົນກໍບໍ່ຢາກຢູ່ແຫຼະ ເພາະວ່າຂ້າງນີ້ມັນຜົວະມັນອ່ອນແດ່ຈັ່ງຊີ້ນະ ກໍເລີຍວ່າຫາຊ່າງເພິ່ນມາເຮັດໃໝ່ ແລ້ວກໍຊື້ໄມ້ໃໝ່. ອັນໃດເງິນຄຳບໍ່ພໍ ການເມືອງຕໍ່ລູກຕໍ່ເຕົ້າໄປຊັ້ນລະວ່າ ລູກເຕົ້າເພິ່ນກໍຊ່ອຍບາງສິ່ງບາງຢ່າງ ບາງອັນລູກເຕົ້າເພິ່ນກໍຊ່ອຍກໍສູ້ຢູ່ເດ້. ກໍບໍ່ແມ່ນວ່າຍາຍວິໄລນີ້ຈະໂຕຄົນດຽວ ກໍບໍ່ແມ່ນດອກ ກໍມີລູກມີເຕົ້ານຳກັນສອງສາມຄົນ ກໍພໍໄດ້ແບ່ງເບົາພາລະ. ຊ່າງນີ້ເພິ່ນການກໍ່ເຮືອນນີ້ ກໍ່ອິດ ຫຼືວ່າກໍ່ດິນບລັອກນີ້ ເພິ່ນກໍຈະກໍ່ຄົນລະຟາກເດ້. ຜູ້ໜຶ່ງກໍຊິກໍ່ຢູ່ຟາກໜຶ່ງ ຜູ້ໜຶ່ງກໍຊິກໍ່ຢູ່ຝ່າຍໜຶ່ງເນາະ. ກໍຊິປະມານນີ້ແຫຼະພີ່ນ້ອງ. ບັນຍາກາດວິວທຳມະຊາດອ້ອມຂ້າງເຮືອນຍາຍວິໄລກໍ ໂອ້ຍ ກໍເວົ້າບໍ່ໄດ້ເລີຍພີ່ນ້ອງ. ມັນກໍສວຍສົດງົດງາມເດ້ ກໍບໍ່ແມ່ນຍອງແມ່ນຍໍ ກໍຕາມຕາເຫັນນີ້ແຫຼະ. ຫຼຽວໄປທາງນັ້ນກໍເຫັນພູຜາພູເຂົາ ສວຍສົດງົດງາມ ເຫັນທົ່ງນາ ປ່າສີຂຽວ ໂອ້ຍ ງາມເອົາແທ້ເອົາວ່າແຫຼະພີ່ນ້ອງ. ບໍ່ແມ່ນຍອງແມ່ນຍໍເດີ ກໍເວົ້າຕາມຄວາມຈິງເນາະ. ຄັນສົມມຸດວ່າປະໄວ້ແນວນີ້ກໍຄືຊິເຢັນດີເນາະ ເບິ່ງໄປເຫັນພູຜາພຸ້ນ ສວຍສົດງົດງາມສ່ຳນີ້ຄືຊິດີເນາະ. ບໍ່ຖ້າອອມ ບໍ່ຖ້າແອມ ບໍ່ຖ້າກໍ່ຂຶ້ນເນາະພີ່ນ້ອງ. ແຕ່ວ່າມັນກໍເປັນໄປບໍ່ໄດ້ດອກເນາະ ເພາະວ່າຄັນເຮົາບໍ່ກໍ່ ເຮົາບໍ່ອອມຝາ ເຮັດແນວໃດຊິໄປຢູ່ໄດ້ເນາະ. ບໍ່ຈັກລົມ ບໍ່ຈັກຝົນ ບໍ່ຈັກແດດ ມັນກໍຊິມາຫາ ມັນກໍຊິພະເຂົ້າມາ ລົມມັນກໍຊິພັດເຂົ້າມາໃນເຮືອນ ທີ່ມັນກໍຊິຢູ່ບໍ່ໄດ້ແລ້ວເນາະພີ່ນ້ອງ. ຊ່າງນີ້ຜູ້ໜຶ່ງຕັດອິດ ແລ້ວກໍຜູ້ໜຶ່ງກໍກໍ່ຖ້າຈັ່ງຊີ້ນະ ກັນເຮັດຄົນລະວຽກ ເຮັດຄົນລະອັນ ກໍຄືວ່າແຫຼະພີ່ນ້ອງ ເຮັດຄົນລະວຽກນີ້ ຕ່າງຄົນຕ່າງເຮັດ ຈັ່ງຊີ້ມັນກໍແລ້ວຄືກັນ. ໜ້ອຍຄົນມັນກໍແລ້ວ ຫຼາຍຄົນມັນກໍແລ້ວ ມັນຊິຫຼາຍຫຼືມັນຊິໜ້ອຍ ຄັນເພິ່ນເອົາໃຈໃສ່ມັນກໍແລ້ວຄືກັນແຫຼະເນາະພີ່ນ້ອງ. ເຮືອນຍາຍວິໄລກໍ ໂອ້ຍ ກໍຊິເປັນພໍປະມານນີ້ແຫຼະ ຄັນວ່າເວົ້າໄປຫຼາຍກໍໜ້າອາຍເພິ່ນເນາະ. ເຈົ້າຂອງມີສ່ຳໃດກໍມີສ່ຳນັ້ນ ມີສ່ຳໃດກໍໂຊສ່ຳນັ້ນ ເວົ້າໄປສ່ຳນັ້ນເນາະ. ຄັນຜູ້ອື່ນຊິມາເວົ້າໃຫ້ຍາຍວິໄລວ່າ ໂອ້ຍ ເຮັດເຮືອນຮ້າງໆຈັ່ງຊັ້ນ ກໍຊິເອົາມາອວດມາໂຊໝູ່ ກໍບໍ່ແມ່ນດອກພີ່ນ້ອງ. ກໍເພື່ອວ່າຢາກໃຫ້ໝູ່ໃຫ້ເພື່ອນນັ້ນໄດ້ຮູ້ໄດ້ເຫັນວ່າ ສະພາບການເປັນຢູ່ ຊີວິດການເປັນຢູ່ຂອງຂ້ອຍມັນເປັນແນວໃດ ມັນທຸກມັນຍາກ ມັນຂາດມັນເຂີນສ່ຳໃດ ມັນດີມັນບໍ່ດີສ່ຳໃດ ກໍໃຫ້ພໍ່ແມ່ພີ່ນ້ອງນັ້ນເບິ່ງຊົມເອົາເນາະ. ຄັນວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກໍຕ່າງຄົນຕ່າງຢາກມີຢູ່ມີກິນ ແຕ່ວ່າມັນກໍຈຳເປັນນີ້ເນາະ ຈຳເປັນ. ຄັນວ່າເຮົາມີສ່ຳນີ້ ເຮົາກໍຕ້ອງເຮັດສ່ຳນີ້ ຢູ່ສ່ຳນີ້ ໄປຈັ່ງຊີ້ແຫຼະ. ພໍແຕ່ວ່າບໍ່ໄດ້ຂໍທານກິນນຳບ້ານນຳເມືອງເພິ່ນກໍແລ້ວກັນເນາະພີ່ນ້ອງ. ເຮືອນນີ້ກັນພື້ນແປ້ນຊັ້ນຫຼັງທີສອງນີ້ກໍຈະມີຂັ້ນໄດ ຍາຍວິໄລຈະເຮັດຂັ້ນໄດລົງໄປຫ້ອງໃຕ້ດິນອີກດັກເດ້. ໃຕ້ດິນກໍມືດໆ ເພາະວ່າອ້ອມຝາອ້ອມຫຍັງແລ້ວມັນກໍມືດໆເດ້ພີ່ນ້ອງ. ຫຼັງເຮືອນນີ້ກໍ ທາງຫຼັງກໍຈະເປັນຫຼັງຫ້ອງນ້ຳ ຫຼືວ່າຫຼັງຄົວນີ້ກໍ ລາງເທື່ອກໍວ່າຊິມ້າງຊິຮື້ອອກອີກຕື່ມກ່ອນວ່າຊັ້ນພີ່ນ້ອງ. ຄັນວ່າຊິເຮັດຕອນນີ້ ສຳພັດວ່າຟ້າວໄປກ່ຽວເຂົ້າກ່ຽວນ້ຳແດ່ວ່າຊັ້ນ ຊ່າງເພິ່ນກໍຊິໄປກ່ຽວເຂົ້າກ່ຽວນ້ຳ ເພາະວ່າຮອດຍາມກ່ຽວເຂົ້າກ່ຽວນ້ຳ. ຂ້ອຍເອງກໍຊິກ່ຽວເຂົ້າກ່ຽວນ້ຳຄືກັນ ເຂົ້າກໍເຫຼືອງໆ ເຕັມທົ່ງເຕັມນາ ເຕັມໄຮ່ເຕັມນາພີ່ນ້ອງ. ກໍເລີຍວ່າເຮັດເອົາ ເຮັດສ່ຳນີ້ແລ້ວ ແອມຝາອ້ອມຝາສ່ຳນີ້ ແລ້ວກໍຊິປະໄວ້ນີ້ກ່ອນຈັ່ງຊີ້ນະ. ແລ້ວກ່ຽວເຂົ້າແລ້ວ ແລ້ວຈັ່ງຄ່ອຍມາເວົ້າມາວ່າກັນໃໝ່ ຈັ່ງມາສືບຕໍ່ກັນໃໝ່ ຈັ່ງມາເຮັດໃໝ່ ເຮັດໃຫ້ມັນແລ້ວບາດນີ້ຈັ່ງຊີ້ນະ. ແລ້ວບໍ່ແລ້ວກັນ ທຶນເຮົາມີສ່ຳໃດ ເຮົາກໍເຮັດໄປສ່ຳນັ້ນຊື່ໆແຫຼະພີ່ນ້ອງ. ບໍ່ຖ້າວ່າໃຫ້ມັນເຮັດແລ້ວ ອອງຕ້ອງແລ້ວເບິດທຸກສິ່ງທຸກຢ່າງ ຫຼູຫຼາຄືເພິ່ນມັນບໍ່ມີເດ້ ເຮົາທຸກເຮົາຈົນ ເຮົາບໍ່ມີ ເຮົາກໍເຮັດໄປສ່ຳນີ້ແຫຼະ. ເອົາ ມາຮອດນີ້ຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບໃຫ້ຍາຍວິໄລມັກມ່ວນແດ່ ເພື່ອເປັນກຳລັງແຮງໃຈໃຫ້ຂ້ອຍນີ້ສູ້ໆ ແລະເຮັດຄລິບຕໍ່ໄປ ໃຫ້ພໍ່ແມ່ພີ່ນ້ອງ ແລະເພື່ອນໆທຸກໆຄົນໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.